ໄກ່ມາເດີ ຫັ້ນ ໄກ່ສັງອ້າຍນີ້ຮະ? ໄກ່ຂົ້ວ ໄກ່ຂົ້ວ. ມັນເປັນແບບຊີ້ເນາະ. ໂອ້ ມັນໃຫຍ່ກວ່າໄກ່ເຮົາຫຼາຍເທົ່າເນາະ. ໃຫຍ່ເລີຍ. ທຸກຄົນເອີຍ ເພິ່ນກໍໝານພໍແລ້ວໄດ໋. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຕອນນີ້ເຮົາກໍໄດ້ຢູ່ທັບຄົນດຽວຄືເກົ່າທຸກຄົນເອີຍ ເພາະວ່າທາງພານໃຫຍ່ ຫຼືວ່າພານຈິດ ທາງອ້າຍກິດເພິ່ນທຸກຄົນ ເພິ່ນໄປຫາເລາະເບິ່ງຕົ້ນໝາກໄມ້ ຍັງບໍ່ເຫັນມາຢູ່ທຸກຄົນເອີຍ ຄ່ຳແລ້ວ. ຕອນນີ້ກະປະມານ 7 ໂມງທຸກຄົນ ບ່າວສັນຍາກະຫິວເຂົ້າແຫຼະ. ມື້ນີ້ບໍ່ໄດ້ມີຂອງກິນທຸກຄົນ ເຮົາວ່າຊິປີ້ງເຂົ້າກິນກ່ອນນະ ຫຼັງຈາກນັ້ນຈັ່ງຊິໄປຫາຈັບຂຽດຕະຂວດມາຕົ້ມຄືເກົ່າທຸກຄົນເອີຍ. ຄິດວ່າເວົ້າກັນກັບອ້າຍເພິ່ນມື້ນີ້ວ່າຊິຍ້າຍລົງເຊທຸກຄົນ ແຕ່ທາງອ້າຍເພິ່ນວ່າຢູ່ກ່ອນ ມື້ອື່ນຈຶ່ງຍ້າຍລົງເຊ ມື້ຮືແລ້ວກໍກັບບ້ານເລີຍນະ. ຫິວເຂົ້າແລ້ວທຸກຄົນ ບໍ່ມີອາຫານມື້ນີ້ ໄດ້ໄກ່ປ່າໂຕໜຶ່ງກະບໍ່ໄດ້ກິນມັນດອກທຸກຄົນ ພຸ້ນລະ ມື້ອື່ນພຸ້ນລະຈັ່ງຊິກິນ. ເຮົາຊິເອົາລົງຍ່າງຢູ່ເຊພຸ້ນລະທຸກຄົນ ກໍເລີຍວ່າມື້ນີ້ອົດເອົາກ່ອນ ຢ້ານວ່າອ້າຍເພິ່ນມາ ແຕ່ວ່າໄດ້ຍິນສຽງປືນທຸກຄົນ ເຂົາທັບຢູ່ເທິງພຸ້ນນະ ບໍ່ຮູ້ວ່າເປັນໃຜແປ້ງໂລດ. ໂອ້ຍ ຕໍ່ໄກ່ນີ້ກໍສ່ຽງທຸກຄົນ ສ່ຽງ ມື້ເວັນນີ້ເກືອບຍິງກັນນະ. ເປັນຫຍັງຈັ່ງວ່າເກືອບຍິງກັນ? ອ້າຍເພິ່ນໃຫ້ບ່າວສັນຍາໄປຕໍ່ຢູ່ພຸ້ນ ແລະບ່າວສັນຍາໄປທຸກຄົນ. ຫຼັງຈາກນັ້ນເຮົາກະໄປຮອດພຸ້ນແຫຼະ ບັງເອີນວ່າມັນຄ່ຳທຸກຄົນ ເຮົາມາຕໍ່ເຈາະໆນີ້ ໄກ່ປ່າກັບໄກ່ບ່າວສັນຍາກະວຽນກັນ ເຮົາບໍ່ໄດ້ຖ່າຍຄລິບຊ້ຳທຸກຄົນເລີຍ ຕອນມັນວຽນກັນຫາ ວຽນໄປວຽນມາ ອ້າຍເພິ່ນຄອຍຊອມມາ ມາໃກ້ໆ ເພິ່ນວ່າຍິງໄກ່ໂປ້ງໂລດ ບ່າວສັນຍາ ປອດໂທ້ ຈົນຕົກໃຈທຸກຄົນ ຄິດວ່າໄກ່ເຮົາຕາຍແລ້ວໃດ໋ ບໍ່ຈັກວ່າເພິ່ນຍິງໄກ່ປ່າ. ດີແຕ່ເພິ່ນບໍ່ເຫັນໄກ່ເຮົານະ ຊັ້ນເສັດ ເສັດໝົດຊອງທຸກຄົນເອີຍ. ບ່າວສັນຍາເຫງົາເລີຍແລ້ວແຫຼະຊະ ໃຄແຕ່ວ່າເພິ່ນຍິງໄກ່ປ່ານະ. ນີ້ແຫຼະທຸກຄົນ ບັນຍາກາດຍາມກາງຄືນ ຢູ່ຄົນດຽວສະຫງັດ ບໍ່ມ່ວນ ທີມງານກໍບໍ່ໄດ້ມານຳ ບໍ່ໄດ້ຂອງກິນທຸກຄົນເອີຍ ຈຳເປັນຕ້ອງກິນເຂົ້າຈີ່. ມາເດີ ມາກິນເຂົ້ານຳກັນເດີ ອາຈຸອາຍະເອີຍ. ມື້ອື່ນລູກຫຼານຕໍ່ໄກ່ກໍຂໍໃຫ້ເຮັງໆກວ່າເກົ່າໄດ໋ເນາະທຸກຄົນ. ຍ້ອນບໍ່ໄດ້ຂອງກິນນີ້ແຫຼະ ຈັ່ງໄດ້ກິນເຂົ້າຈີ່ນີ້. ແຕ່ໜູວາຍກັບໜູສອງຂາວນີ້ຫຼາຍທຸກຄົນເອີຍ. ບ່າວສັນຍາບໍ່ໄດ້ໄປຫາເຍືອງ. ເຂົາຖືກັບດັກມານີ້ ໂອ້ຍ ໜູທຸກຄົນ ໃສ່ກັບບໍ່ ໄປຈັ່ງຊັ້ນ ໄດ້ດີໄດ໋. ພຸ້ນແຫຼະ ທີມງານເຮົາຂຶ້ນມາໝົດພຸ້ນແຫຼະ ບ່າວສັນຍາຊິຖືກັບມານະ. ມາທຸກຄົນ ກິນເຂົ້ານຳກັນ ກິນເຂົ້າຈີ່. ເຮົາຊິໄດ້ນອນຖ້າອ້າຍເພິ່ນໃນນີ້ແຫຼະ. ຫຼັງຈາກກິນເຂົ້າແລ້ວ ເຮົາຊິໄປຫາການຂຽດຕະຂວດທຸກຄົນ ກໍຄືຂຽດນີ້ຫຼາຍເລີຍນະ. ອ້າຍເພິ່ນນີ້ສົງໄສ 11 ໂມງເຊົ້າພຸ້ນແຫຼະ ຈັ່ງເພິ່ນຊິໄດ້ມາ. ມື້ເຊົ້ານີ້ກໍຍັງ 11 ໂມງເພິ່ນມາທຸກຄົນ. ກາງຄືນນີ້ຄິດວ່າບໍ່ໄດ້ມາດອກ ເພິ່ນໄປຫາດັກຕົ້ນໝາກໄມ້. ເຮົາຊິໄດ້ນອນຖ້າເພິ່ນໃນນີ້ແຫຼະ. ວ່າຊິໄປຈັບຂຽດ ບໍ່ໄປດອກທຸກຄົນເອີຍ. ເປັນຫຍັງຈັ່ງວ່າບໍ່ໄປ? ບໍ່ຢາກ ເວົ້າງ່າຍໆວ່າບໍ່ຢາກຂຽດ. ມີແຕ່ວ່າເຮົາຊິໄປຕໍ່ໄກ່ມື້ອື່ນ ບາງທີກໍຊິຫາເລາະຍິງກະຮອກຕອນເຊົ້າດີກວ່າ. ຂຽດຕະຂວດນີ້ມັນໃຫຍ່ທຸກຄົນ ກິນມື້ຄືນນີ້ກະ ບ່າວສັນຍາກິນໂຕດຽວໜຶ່ງນະ. ກິນຕອນເຊົ້າກໍ ໂອ້ ຈັກຈັ່ງໃດທຸກຄົນ. ມັນບໍ່ຄືຂຽດໂມ້ ຫຼືວ່າຂຽດຈະນາ. ຄັນຄືຂຽດຈະນາ ຂຽດໂມ້ນີ້ ໃຄແນ່ນະ. ກິນຄູ່ມື້ກໍເບື່ອທຸກຄົນເອີຍ. ມີແຕ່ວ່າຊິໄດ້ນອນຖ້າອ້າຍເພິ່ນໃນນີ້ແຫຼະທຸກຄົນ. ໂອ້ຍ ໄປສ່ອງເບິ່ງປາພາທຸກຄົນ ຍັງຢູ່ຄືເກົ່າປາພາ. ປາພາໂຕນີ້ປະມານ 7-8 ໂລທຸກຄົນ ໄດ້ແລ້ວ. ແຕ່ວ່າບ່າວສັນຍາບໍ່ໄດ້ເອົາມັນນະ ມັນຢູ່ໃນຫຼືບຫີນທຸກຄົນ. ຄັນເອົາກໍມີແຕ່ຈັບຕາຍຢ່າງດຽວທຸກຄົນ ກໍຄືເຮົາເອົາກະບັງທັບເອົາເລີຍ ມັນກໍຊິຕາຍ. ຄັນວ່າຊິຈັບເອົານີ້ບໍ່ໄດ້ແລ້ວ. ວ່າຊິນອນຖ້າອ້າຍເພິ່ນທຸກຄົນ ໄດ້ຍິນສຽງກະບັງອ້າຍເພິ່ນທາງນີ້ ເພິ່ນທັບໂປ້ງໂລດບາດໜຶ່ງ ດຽວນີ້ເລີຍທຸກຄົນ ໝາດໆເລີຍນະ. ມີແຕ່ວ່າເຮົາຊິລໍລຸ້ນ ຢ້ານວ່າເພິ່ນມານແຫຼະທຸກຄົນ. ແຕ່ເກົ່າເພິ່ນທັບແນວນີ້ບໍ່ພາດນະທຸກຄົນ. ສົງໄສບັກຫຼັງນາມ ຄັນບໍ່ແມ່ນບັກຫຼັງນາມກໍບັກເວີທຸກຄົນເອີຍ. ລໍລຸ້ນນຳກັນເລີຍທຸກຄົນ. ນອນຖ້າອ້າຍເພິ່ນ ອ້າຍເພິ່ນມາເປັນທີ່ຮຽບຮ້ອຍທຸກຄົນເອີຍ. ເປັນຈັ່ງໃດອ້າຍ ມັນບໍ່ເຫັນບໍ່ອັນໝາກໄມ້? ບໍ່ເຫັນ. ອ້າຍເພິ່ນມາແລ້ວທຸກຄົນ. ພໍນະ ພໍຫຼັງນາມຕົວດຽວກໍບໍ່ໄດ້ທັບ. ທັບໃສ່ກໍບໍ່ແຕກ. ບໍ່ແຕກອີກແລ້ວ. ບັດທັບໃສ່ໄກ່ເຮົາຄືດີແທ້. ໄກ່ໂຕກໍບໍ່ແຕກເດ້. ຮະ? ໄກ່ໂຕກໍບໍ່ແຕກບາດໜຶ່ງນະ ເຮົາສັບບາດສອງ. ສັບບາດສອງບໍ່ຈັ່ງແຕກ? ເອີ ນີ້ເຮົາສັບໄກ່ຕົວນີ້ກໍສັບບາດສອງຍັງແຕກ. ສັບບາດສອງເບິດໃນຊຸມນີ້. ໂອ້ ລາວໄດ້ໄກ່ມາທຸກຄົນເອີຍ ກວ່າຮອດເຮົາໄປຕໍ່. ເບິ່ງນີ້ ໂຕບັກງາມໆ. ໂອ້ ເພິ່ນໄດ້ໄກ່ມາເດີຫັ້ນ. ໄກ່ສັງອ້າຍນີ້ຮະ? ໄກ່ຂົ້ວ. ໄກ່ຂົ້ວ. ເອີ ມັນເປັນແບບຊີ້ເນາະ. ໂອ້ ມັນໃຫຍ່ກວ່າໄກ່ເຮົາຫຼາຍເທົ່າເນາະ. ໃຫຍ່ເລີຍ. ທຸກຄົນເອີຍ ເພິ່ນກໍໝານພໍແລ້ວໃດ໋. ຜູ້ທີສາມໂຕທຸກຄົນ ບາດນີ້ໄກ່ນີ້ ແຈ້ງແລ້ວທຸກຄົນ. ບາດນີ້ເຮົາກໍຊິໄດ້ໄປຫາຕໍ່ໄກ່ຄືເກົ່າທຸກຄົນເອີຍ. ພຸ້ນແຫຼະ ຂຶ້ນເທິງໆພຸ້ນແຫຼະທຸກຄົນ. ໂອ້ ທາງອ້າຍເພິ່ນນອນ. ເປັນໃດອ້າຍ ໜາວບໍ່? ໂອ້ຍ ໜາວ ໜີຈາກກອງໄຟບໍ່ໄດ້ເລີຍນີ້. ໂອ້ຍ ເພິ່ນນອນ. ເຈົ້າບໍ່ໄດ້ຖືຊຸດນອນມາບໍ່? ບໍ່ ປະໄວ້ຖຽງ. ຄັກບາດນີ້ທຸກຄົນເອີຍ ໜາວເປັນໜາວ. ໄກ່ຂັນ ໄກ່ຂັນ. ໃສ່ທາງໃດ ຟັງດູ. ນີ້ ໄປ ໄປທຸກຄົນ ບາດນີ້ລຸຍ. ຍັງບໍ່ທັນໄດ້ຕໍ່ ຍັງບໍ່ທັນໄດ້ຕໍ່ໄກ່ທຸກຄົນ. ສຽງມັນຂັນຢູ່ພຸ້ນຢູ່ພຸ້ນ ຈັກເຮົາຊິໄປທາງໃດ ຈົນຕາເວັນອອກແຫຼະ. ຍ່າງແຕ່ເຊົ້າໆພຸ້ນ ມີແຕ່ວ່າຊິໄປຕໍ່ຢູ່ລຸ່ມພຸ້ນແຫຼະທຸກຄົນເອີຍ. ມາຮອດທັບແລ້ວທຸກຄົນເອີຍ ເມື່ອຍ ຕໍ່ໄກ່ກໍບໍ່ເຂົ້າ. ໄກ່ມັນບໍ່ໄດ້ຢູ່ແຖວນັ້ນທຸກຄົນ ມັນຢູ່ຈາຍເຊໝົດແຫຼະ ມັນຢູ່ທີ່ບ່ອນມີນ້ຳກໍວ່າແມ່ນນະ. ເຮັດກິນຫຍັງອ້າຍນະ? ເຮັດກິນນົກບໍ່ນະຮະ? ຕົ້ມໄກ່. ໂອ້ ຕົ້ມໄກ່ ຕົ້ມຕັບໄກ່. ເອົາ ທຸກຄົນ ເຮົາຊິໄດ້ພັກຜ່ອນກ່ອນນະ ຫຼັງຈາກນັ້ນເຮົາກໍຊິໄດ້ຍ້າຍທັບລົງເຊເລີຍທຸກຄົນ. ມາ ທຸກຄົນກິນເຂົ້າບາດນີ້. ມື້ນີ້ກໍໄດ້ແກງນົກທຸກຄົນເອີຍ ແກງນົກນ້ອຍເພິ່ນຍິງມາ ແລ້ວກະນົກໃຫຍ່ແດ່ ຈັກເພິ່ນໄດ້ມາແຕ່ໃສແຫຼະທຸກຄົນ. ນີ້ ມາກິນເຂົ້ານຳກັນນີ້. ໂອ້ຍ ບັກຄັກໆເລີຍທຸກຄົນເອີຍ. ໄປມື້ເຊົ້ານີ້ກໍບໍ່ໄດ້ທຸກຄົນ. ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄດ້ຍ້າຍທັບລົງເຊເລີຍບໍ່ອ້າຍ? ພຸ້ນແຫຼະ ບໍ່ຢູ່ແລ້ວໃນນີ້ເນາະ. ມາ ມາກິນເຂົ້າ. ມາ ທຸກຄົນກິນເຂົ້ານຳກັນ. ໂອ້ ຄືມັນໜຶ່ງຫຼາຍແທ້ເຂົ້ານີ້. ບາດດຽວແລ້ວເລີຍເດ້. ໃຜໝານີ້ ເຈົ້າບໍ່ໝາ? ຂ້ອຍລືມໝາ. ເຈົ້າມາໄວ້ເຫິງປານໃດນີ້ຫະ? ມາເຊົ້າ. ແມ່ນ ລືມໝາເຂົ້າທຸກຄົນເອີຍ. ມາ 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 ມາກິນເຂົ້ານຳກັນ. ລອງເບິ່ງ. ມືໄປຖືກຫຍັງວະ ຄືຄົມ. ໂອ້ຍ ກິນເຂົ້າກໍບໍ່ຄັກປານໃດທຸກຄົນ. ທີມງານມາບໍ່ຄົບເນາະ. ຖ້າທີມງານມາຄົບນີ້ຈະໂອເຄ. ຄັກແລ້ວທຸກຄົນ. ຄັນຢູ່ບ້ານນີ້ຍາດກັນໄດ້ປີກໄປຊີ້ນີ້ ບໍ່ໄດ້ປີກໄດ້ນີ້ເນາະ. ໂອ້ຍ ໃສ່ໄດ້ເບິດແລ້ວບໍ? ເອົາໃສ່ ມັນໃສ່ແດ່ ຢາກສີຂົມໆ. ມື້ແລງລ່ອງເຮືອຂຶ້ນເທິງ ມັນຊິບໍ່ໝານບໍ່ແຫຼະ? ໂອ້ຍ ຫຼືຊິລອງບໍ່? ລອງກໍລອງ. ມັນງຽບນີ້ ບາງທີໄດ້ທັບເດ້. ຂຶ້ນພຸ້ນໃດ໋. ວັງຜາຊັນພຸ້ນໃດ໋. ແມ່ນ. ໃສ່ໝ້ອງໃຫ້ຂ້ອຍບໍ່ຫຼາຍເນາະ. ໃສ່ຈັກຫ້າດ່າງ. ເບິ່ງນະ ຫ້າດ່າງ ຫົກດ່າງ 600. ຂ້າວພັນທອງໃສ່ 11. ເຮົາຢາກໃສ່ຫຼາຍແດ່ ບັດຍາມເມືອແຫຼະ ຍາມເຮົາຊິ ເຮົາພໍໄດ້ຖ່າຍ ເຮົາແບ່ງກໍຄືວ່າມັນຄຸ້ມປະມານແຫຼະ. ໃສ່ກໍໃສ່ ມາແລ້ວ ບັດຍາມເມືອແລ້ວມາແບ່ງກັນໜ້ອຍດຽວຫະ ບໍ່ໄດ້ຄືວ່າເຮົາບໍ່ໝານຊ້ຳ. ເຫັນບໍ່ ເຮົາບໍ່ກິນໄກ່. ອີ່ມຄັກປານຫຍັງທຸກຄົນ ບາດນີ້ ປູ້ ໝົດເລີຍນະ. ອີ່ມຄັກແລ້ວບໍ່ອ້າຍ? ໂອ້ຍ ເຕັມທີ່ມື້ນີ້ ແມ່ນ ແຮງຍ່າງ. ໄປທຸກຄົນ ບາດນີ້ເຮົາກໍຊິມັດມ້ຽງສຳພາລະ ຫຼືວ່າເຄື່ອງຂອງ ຫຼັງຈາກນັ້ນກໍຊິໄດ້ເດີນທາງລົງເຊເລີຍທຸກຄົນ. ໝໍ້ໜຶ່ງ ມ້ວຍນີ້ເຮົາໃສ່ແຊບອອກມາຫັ້ນ. ເກືອກໍຄືຍັງຫຼາຍເດ້ເຮີ້ຍ ຢູ່ເຊ ອີ່ພໍ່ລະເຊື່ອງ. ເກືອຫະ? ເອີ ບໍ່ຖືລົງລົດ. ຖືລົງຫັ້ນແຫຼະ. ໄປທຸກຄົນ ບາດນີ້ພຸ້ນແຫຼະ ຊິເດີນທາງໄປເຊນວນ ລົງເຊນວນທຸກຄົນ ໄປຫາປູຫາປາພຸ້ນແຫຼະ ບ່ອນມັນແນ່ນອນ. ຫາກິນແບບນີ້ບໍ່ໄດ້ແລ້ວທຸກຄົນເອີຍ ເພາະວ່າຍັງອີກບໍ່ດົນ ເຮົາກໍຊິໄດ້ກັບບ້ານກັບຊ່ອງ ແລະກັບອ້າຍເພິ່ນ ເພື່ອຊິເມືອກະກຽມດອງນາຍພານທຸກຄົນ ກໍຄືດອງພັນຮຽງ. ອີກບໍ່ດົນກໍຈະຮອດແລ້ວນະ. ນັ້ນແຫຼະ ຈັ່ງວ່າພາກັນຍ້າຍທີ່ພັກໃໝ່ລົງເຊ ເພື່ອຫາປາພໍໄດ້ເມືອຕ້ອນເຂົາເຈົ້າກໍວ່າແມ່ນ. ໂອ້ ທາງອ້າຍເພິ່ນຍ່າງກ່ອນລະທຸກຄົນ ທາງທີມງານບໍ່ໄດ້ມານະ. ພຸ້ນແຫຼະ ແລ້ວດອງພັນຮຽງພຸ້ນແຫຼະ ເຂົາເຈົ້າວ່າຈັ່ງຊິມາ. ແດດອີ່ຫຼີທຸກຄົນ. ໂອ້ ເຂົາເຈົ້າເຮັດອີ່ຫຍັງອັນນີ້ ຄືມາຄັກແທ້ ບ່ອນເຂົາຍ່າງທຸກຄົນ ເບິ່ງນີ້. ໂອ້ ເຮັດຄັກອີ່ຫຼີເພິ່ນເຮັດ ບ່ອນຍ່າງເນື້ອໄດ໋ນີ້ ຄອງເລືອດທຸກຄົນ. ໄປ ບາດນີ້ເດີນທາງກ່ອນ ຍັງອີກບໍ່ໄກກໍຈະຮອດແລ້ວ. ແຫ້ງແລ້ງແຮງອີ່ຫຼີທຸກຄົນ ບໍ່ວ່າແຕ່ສັດ ຄັນເຮົານີ້ບໍ່ຢູ່ໃກ້ນ້ຳນີ້ກໍບໍ່ໄດ້ເດ້ທຸກຄົນ ແບບນີ້ ຫິວນ້ຳ ຂາດນ້ຳບໍ່ໄດ້ ເພາະວ່າຊ່ວງນີ້ມັນເປັນລະດູເດືອນ 3 ເດືອນ 4 ທຸກຄົນ. ຢ້ານແຕ່ຟືນໄຟນີ້ແຫຼະຫຼົ່ນໃສ່ນີ້. ໂອ້ຍ ມັນໄໝ້ ມັນເຮົາເວົ້າທຸກຄົນ. ເອົາ ທຸກຄົນ ຍັງອີກບໍ່ໄກກໍຈະຮອດທີ່ພັກຂອງເຮົາ ກໍຄືບ່ອນວັງກະປີດທຸກຄົນ. ໂອ້ຍ ສັ່ນຈິງໆເລີຍ ມາຮອດນີ້ທຸກຄົນເອີຍ. ເມື່ອຍ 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 ເມື່ອຍ. ໄຄແຕ່ວ່າຈາກທີ່ເຮົາພັກມາຫາເຊນີ້ກໍບໍ່ໄກປານໃດທຸກຄົນ. ຫາກິນຢູ່ທາງໂຄກບໍ່ໄດ້ ເຮົາກໍຫາທາງນ້ຳນະ. ອດທີ່ພັກເຊົາແລ້ວທຸກຄົນເອີຍ. ໂອ້ຍ ມີແຮງມາກນີ້ ໂອ້ຍ. ເຢັນຄັກອີ່ຫຼີທຸກຄົນ ບາດນີ້ ມາຮອດແຫຼ່ງນ້ຳແລ້ວເຢັນໂລດນະ. ໂອ້ຍ ມີແຮງທຸກຄົນບາດນີ້ ໂອ້ຍ. ນ້ຳກໍບົກຫຼາຍເຕີບແລ້ວທຸກຄົນເອີຍ. ເຮົາກັບອ້າຍເພິ່ນກະຊິໄປຫາໃສ່ມອງ. ໃນເມື່ອເຮົາຫາທາງໂຄກບໍ່ໄດ້ ເຮົາກໍຕ້ອງຫາທາງນ້ຳແຫຼະທຸກຄົນ ເພາະວ່າຫາໃສ່ມອງນີ້ອາດຈະໄດ້ຢູ່ປາ. ໂອ້ ທຸກຄົນ ປາເປັນແຜ່ນເລີຍທຸກຄົນ. ປາສະໜິນ ເອົາຫຼັກມາໃສ່. ນີ້ເນາະ ນີ້ນະ ຫຼັກສັ້ນມາໃສ່ນີ້ ຫຼັກສັ້ນ ປະຫຼັກສູງ ໄວ້ຄ້ຳຊະ ຫຼັກສູງ ຄ້ຳໄວ້ ຍົກ ສັ່ງຂຸດເອົາເນາະ ທາງນັ້ນເດ້. ນີ້ເຮົາຈະຍ້າຍບ່ອນຢູ່ໃໝ່ນະທຸກຄົນ ກໍຄືທີແລກເຮົາຢູ່ນະຫັ້ນ ມັດມັນຫຼາຍທຸກຄົນ ພານທອງໄປປະພຸ້ນ ຢູ່ພຸ້ນນະ ທາງເມືອງນັ້ນ ແລະເຮົາກັບອ້າຍເພິ່ນມາຍ້າຍຢູ່ນີ້ອີກທຸກຄົນ ຊິດັງຟືນດັງໄຟນີ້ ພັກຜ່ອນແຖວນີ້ ໄກ່ກໍຜູກປະນີ້ແຫຼະທຸກຄົນເອີຍ ມີແຕ່ເຮົາຊິຫາຟືນມາດັງໄຟບາດນີ້ ເພື່ອຈະຍ່າງໄກ່ປ່າຂອງເຮົາທີ່ເຮົາຫາໄດ້ມາຫັ້ນນະ ກໍຄືຈຳນວນສາມໂຕທຸກຄົນ ໄກ່ປ່າສອງ ໄກ່ຄວາໂຕໜຶ່ງ. ນີ້ທຸກຄົນ ເຮົາຊິພັກຜ່ອນ ເຮົາຊິມັດອູ່ໃນນີ້ໄປຫານີ້ນະ ເຮົາຊິໄວ້ຄອງໃນນີ້ ຫຼັງຈາກນັ້ນເຮົາກໍຊິລົງໄປຫາໃສ່ມອງກັບອ້າຍເພິ່ນ. ສຳລັບ ວັນເໜືອໄຂ່ເຮົາ ເຮົາກໍເອົາຂຶ້ນຮ້ານເປັນທີ່ຮຽບຮ້ອຍແລ້ວເນາະ. ນີ້ແຫຼະທຸກຄົນ ເຮົາຈະໄດ້ພັກຜ່ອນຢູ່ນີ້ ຫຼືວ່າພັກເຊົາບ່ອນນີ້ນະ. ທາງອ້າຍເພິ່ນບໍ່ຮູ້ວ່າເພິ່ນຊິຜູກເປ້ໃນໃສ ເພິ່ນບໍ່ໄດ້ຖືມາທຸກຄົນ. ເພິ່ນຫັ້ນນອນໃສກໍໄດ້ດອກເພິ່ນ ແບບງ່າຍໆ. ຫຼັງຈາກເຮົາມັດມ້ຽນສຳພາລະ ຫຼືວ່າເຄື່ອງຂອງທຸກຄົນ ເຮົາກໍຊິໄດ້ໄປເອົາມອງກ່ອນນະ ທີ່ບ່າວສັນຍາເຊື່ອງໄວ້ກັບພໍ່ ຊິເອົາມາໃສ່ກ່ອນທຸກຄົນ. ເພາະວ່າເຮົາໄປຫາໄຕ່ຕາ ຫຼືວ່າໄປຫາກິນແຖວເທິງໂຄກມັນບໍ່ໄດ້ ແລ້ວເຮົາກໍຊິໄດ້ປ່ຽນໃໝ່ໄປຫາທາງນ້ຳແຫຼະທຸກຄົນເອີຍ. ນ້ຳກໍບົກໝົດແຫຼະທຸກຄົນ. ເຮົາບໍ່ໄດ້ມານີ້ກໍ ໂອ້ຍ ເປັນເດືອນແລ້ວທຸກຄົນ. ດົນແລ້ວນະ ມາບັດນີ້ນ້ຳນີ້ບົກໝົດແລ້ວ ບໍ່ຮູ້ວ່າຊິເຫັນຫຼືບໍ່ ເພາະວ່າມອງທີ່ບ່າວສັນຍາເຊື່ອງໄວ້ ເຂົາພັນທອງມາເອົາໄປໃສ່ທຸກຄົນ ແລະບໍ່ຮູ້ວ່າເຂົາເຈົ້າມ້ຽນໄວ້ໝ່ອງເກົ່າຫຼືບໍ່. ເບິ່ງໄມ້ພາຍກ່ອນທຸກຄົນ ວ່າຊິເຫັນຫຼືບໍ່ນະ. ໂອ້ ຈັ່ງໃດນີ້ ເອົາຈັກອັນອ້າຍ? ໂອ້ຍ ເອົາສອງແລ້ວບໍ? ໄມ້ພາຍໄດ໋. ເອີ. ບໍ່ເຫັນໄມ້ພາຍອັນໜຶ່ງ. ບໍ່ເຫັນບໍ່? ຈັກອັນໄມ້ພາຍ? ໄມ້ພາຍສີ່ອັນ. ໂອ້ຍ ພໍແລ້ວສ່ຳນີ້. ມາເບິ່ງມອງທຸກຄົນ ບໍ່ຮູ້ວ່າພັນທອງເພິ່ນຍ້າຍແລ້ວຫຼືຍັງ. ເຮີ້ຍ ໜ້າຈະຍັງຄືເກົ່າ ເພາະວ່າໄມ້ນີ້ຍັງຢູ່. ໂອ້ຍ ບໍ່ເຫັນ. ງານຊິເຂົ້າແລ້ວບາດນີ້. ແມ່ນບໍ່ຕົວເຊື່ອງ? ເບິ່ງ ເປີດເບິ່ງກ່ອນ. ແມ່ນຫັ້ນແຫຼະ ກໍແມ່ນຫັ້ນແຫຼະ. ໂອ້ ເຫັນ ເຫັນ ຍັງຢູ່ ຍັງຄົບ ຍັງຄົບ. ຍັງຄົບບໍ່? ແມ່ນ. ເອີ ເອົາ ຫັ້ນເດ້. ເອີນະ ມີແຕ່ມອງບໍ່ຢູ່ນີ້? ມີແຕ່ມອງຢ່າງດຽວ ມອງນ້ອຍມອງໃຫຍ່ໃນນີ້ໝົດ. ສອງສອບພຸ້ນເດ້. ສອງສອບ ແມ່ນ. ໂຕໃຫຍ່ເຮົາກໍເອົາບໍ່ອ້າຍ? ເອົາ ເອົາໂຕໃຫຍ່ເນາະ. ເອີ ເອົາອອກມາ ເລືອກໃສ່. ໂອ້ ຜູ້ເພິ່ນເຊື່ອງນີ້ຄັກເດີ ເຂົາພັນທອງໄດ້ເຊື່ອງ. ເຮົາເຊື່ອງບໍ່ໄດ້ຄັກປານນີ້ໄດ໋ ໄກ່ພໍ ຜູ້ເພິ່ນເຊື່ອງໃໝ່ແຮງຄັກກວ່າເຂົາ. ໂອ້ ກະສອບນີ້ຜູ້ເພິ່ນເອົາເມືອນຳໄດ໋ນີ້. ເຂົາໃສ່ປາເດ້ ເຂົາໃສ່ປາ. ເຫັນສອບດຽວ. ໂອ້ ແມ່ນຄັກອີ່ຫຼີບໍ່ເພິ່ນເຮັດນີ້ອ້າຍເອີຍ. ອຶບ ອອກໄດ້ບໍ່? ໄດ້ຢູ່. ເບິ່ງ ໂພດໂພອີ່ຫຼີຜູ້ຄົນຍັດ. ໂອ້ໂຫ ທີແລກໃສ່ສອງສອບເດ້ທຸກຄົນ. ບັດນີ້ບໍ່ເພິ່ນມາໃສ່ມອງ ບໍ່ເພິ່ນເອົາກະສອບໂຕນັ້ນໃສ່ປາເມືອ ບໍ່ເພິ່ນກໍມາໃສ່ສອບດຽວນີ້ ມັນລົດແໜ້ນຕິບາດນີ້. ຕີນບໍ່ຢຽບລົງ ຕີນຢຽບລົງ ຊ້ຳບໍ່ເຂົ້າດອກ. ໂອ້ ໂອ້ ຊິແມ່ນທ່ານທອງເຮັດຄັກແລ້ວບາດນີ້. ສອບສອງສອບກາຍເປັນສອບອັນໜຶ່ງ. ຊິຂຶ້ນຢູ່ບໍ່ອ້າຍນີ້ຮະ? ເທື່ອລະໜ້ອຍ ເທື່ອລະໜ້ອຍ. ສຽງດັງ ຈະນັບບໍ່? ສາມ. ມອງໃຫຍ່ນີ້ໃສ່ໝົດເນາະ. ຂີ້ເຫຍື້ອນີ້ກໍຫຼາຍອີ່ຫຼີລໍ. ອອກທຳມະດາກໍໄດ້ວະໂຕນີ້. ເອີ ເພາະວ່າໝ່ອງມັນໃຫຍ່ເນາະ. ເອີ ເຮົາດຶງມັນກໍແຕກໆໆ ຫຼຸດອອກເອງ. ໂອ້ ລົງມາພີ້ລະຢາກໜາວເດີ. ນະ ໄດ້ແລ້ວໂຕນີ້. ເອົາເຮືອມັນແຫຼະທຸກຄົນບາດນີ້. ໂອ້ ເຈົ້າຫົວກໍມີໄດ໋. ໄປທຸກຄົນ ບາດນີ້ ຫຼັງຈາກໄປງົມເຮືອມາແລ້ວ ອາບນົງອາບນ້ຳແລ້ວ ເຮົາກໍຊິໄດ້ໄປໃສ່ມອງຕໍ່ທຸກຄົນເອີຍ. ໂອ້ຍ ແດດອີ່ຫຼີທຸກຄົນ. ນີ້ ນາວາພິຄາດ ອ້າຍກິດນີ້ຮະ. ໂອ້ ໄປໃສ່ກັບເພິ່ນສອງຄົນທຸກຄົນເອີຍ. ເຮົາຊິໃສ່ຕັດຄໍແດ່ທຸກຄົນ ຕັດຄໍແກ້ງແດ່ ແລ້ວກໍໃສ່ວັງພົດແດ່ນະ. ໄປລຸ້ນນຳກັນມື້ແລງພຸ້ນແຫຼະທຸກຄົນ ວ່າຊິຖືກຫຼືບໍ່. ອອກແລ້ວທຸກຄົນ ບາດນີ້ນາວາພິຄາດອອກແລ້ວບາດນີ້. ອັນນີ້ຈະເປັນວັງພົດນະທຸກຄົນ. ວັງນີ້ຄືໃຫຍ່ກວ່າໝູ່ເລີຍນະ. ຈາກລຳເຊນວນນີ້ຄືວັງນີ້ວັງດຽວທີ່ໃຫຍ່ທີ່ສຸດ. ພຸ້ນແຫຼະ ເຮົາຊິໃສ່ລົງມາແຕ່ເທິງພຸ້ນ ໄປຫາແກ້ງລະປີດບ່ອນທີ່ເຮົາຢູ່. ຕອນນີ້ກຳລັງເລີ່ມຊິໃສ່ມອງທຸກຄົນ ຫຼັງແລກກໍວ່າແມ່ນນະນີ້. ທາງອ້າຍກິດເປັນຄົນໃສ່ ເຮົາເປັນຄົນພາຍເຮືອ. ແລ້ວ ແລ້ວ ດັງແລກທຸກຄົນ ຕໍ່ດັງທີສອງເລີຍນະບາດນີ້. ໃສ່ໄດ້ຫຼາຍເຕີບແລ້ວເດ້ທຸກຄົນ ເຄິ່ງໜຶ່ງແລ້ວ. ຍັງຈັກຫົວບາດນີ້ ເຊັກເບິ່ງດູ. ເພາະວ່າເຮົາຊິໃສ່ຮອດຄໍມັນພຸ້ນແມ່ນບໍ່? ໃຫ້ເພິ່ນເຊັກເບິ່ງກ່ອນ. ຮະ? ຍັງຈັກດັງລະບໍ່ໝົດຫະ? ບໍ່ໝົດກໍຄັນບໍ່ມີໝ່ອງໃສ່ກໍເອົາໄວ້ເທົ່ານັ້ນແລ້ວ. ໂອ້ ແມ່ນ້ຳຄວາມໄກ ບໍ່ໃຫ້ຖາມທຸກຄົນເອີຍ. ບັນຍາກາດຍາມແລງໆ ໃຫ້ເພິ່ນຄິດເບິ່ງກ່ອນທຸກຄົນ. ເຮົາມືພາຍ ເພິ່ນມືໃສ່. ຍັງອີກບໍ່ດົນກໍສຳເລັດເສັດສິ້ນທຸກຄົນເອີຍ. ຍັງຢູ່ ເຫຼືອຢູ່ສອງດ້າງ. ຫຼັງຈາກນັ້ນເຮົາກໍຊິກັບແກ້ງລະເປດ ແກ້ງລະເປດກັນນີ້ ທາງຫຼັງເຮົານີ້ທຸກຄົນ. ຫຼັງຈາກປັ່ນກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຕໍ່ໄກ່ທຸກຄົນ ແລ້ວກໍໄຕ່ຕາມມາເລີຍມື້ແລງ. ໂອ້ຍ ເມື່ອຍທຸກຄົນ ເຮັດວຽກແຂ່ງກັບເວລາ. ຄັນວ່າເຮັດວຽກໃນບ້ານແມ່ນຊິ ໂອ້ຍ ບໍ່ທຸກກໍຈະເລີນເດ້ທຸກຄົນເອີຍ. ແມ່ນບໍ່ອ້າຍ? ເຮັດຄູ່ມື້ຄູ່ມື້ແບບຊີ້ຈົນລືມເຂົ້າລືມນ້ຳເລີຍເນາະ. ສຽງຫຍັງ? ໂອ້ ສຽງເດືອຍ. ຈັກ ເອົາ ທຸກຄົນ ຊິໃສ່ໝ້ອງກ່ອນບາດນີ້ ໃຫ້ມັນສຳເລັດ ສຳເລັດເສັດສິ້ນທຸກຄົນເອີຍ ບາດນີ້. ມີແຕ່ທາງເຮົາກໍຊິໄດ້ພັກຜ່ອນກ່ອນນະ ເມື່ອຍທຸກຄົນ ຫິວເຂົ້າຫິວນ້ຳແຫຼະ. ໂອ້ຍ ມີແຕ່ວ່າຊິປັ່ນກິນເຂົ້າ ແລ້ວກໍຊິນອນພັກຜ່ອນທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ບ່າວສັນຍາກໍຊິໄດ້ປິດຄລິບພຽງເທົ່ານີ້ ຫຼືວ່າປິດຄລິບພຽງບັນຍາກາດໃນແມ່ນ້ຳນີ້ແຫຼະທຸກຄົນ. ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.